ຫຼັງຈາກທີ່ເຮົາຂຶ້ນສີໃຫ້ມັນແລ້ວ ມັນກໍຈະເປັນແບບນີ້ເນາະ. ປຶ້ງ ເຫັນບໍ່? ມັນຊັດເຈນຂຶ້ນຫຼາຍເຕີບ. ຮັລໂຫຼ ສະບາຍດີ. ມື້ນີ້ຈັນໂດຊິມາສອນວິທີການຂຶ້ນສີໃຫ້ກັບຮູບພາບຂອງເຮົາເນາະ. ບໍ່ວ່າຈະເປັນພາບເກົ່າ, ພາບທີ່ບໍ່ມີສີເນາະ, ເຮົາຈະຂຶ້ນສີ, ຂຶ້ນພາບ, ຂຶ້ນຄວາມຄົມຊັດ ຊັດເຈນໃຫ້ກັບພາບຂອງເຮົາເນາະ. ງ່າຍໆເນາະ. ທຳອິດນີ້ໃຫ້ເຮົາໄປທີ່ Google ເນາະ ແລ້ວພິມຄຳວ່າ Google Gemini ເນາະ, Gemini ກົດ Enter ເຂົ້າໄປ ແລ້ວໃຫ້ໄປຄລິກໃສ່ລິງແລກເນາະ, ລິງທຳອິດເນາະ, ເປັນລິງຂອງ Google ເນາະ, Google Gemini ຕົວນີ້ເນາະ, ຄລິກເຂົ້າໄປ. ແລ້ວເຮົາກໍໄປຄລິກໃສ່ເພີ່ມໄຟລ໌ເນາະ, ອັບໂຫຼດໄຟລ໌ ໄປເລືອກເອົາຮູບພາບທີ່ເຮົາຕ້ອງການຈະຂຶ້ນສີເນາະ. ຕົວຢ່າງ ຂ້າພະເຈົ້າຊິເອົາຮູບຕົວນີ້ເນາະ, ຄລິກ Open. ຫຼັງຈາກນັ້ນໄປເລືອກທີ່ເຄື່ອງມື ເອົາເປັນສ້າງຮູບ, ຄລິກໃສ່ ແລ້ວຄລິກໃສ່ຕົວນີ້ຕື່ມ ເອົາເປັນ ໃສ່ເປັນ Pro ເນາະ. ຫຼັງຈາກນັ້ນໃຫ້ເຮົາພິມ prompt ຫຼືວ່າຊຸດຄຳສັ່ງຕົວນີ້ລົງໄປເນາະ. ສຳລັບຊຸດຄຳສັ່ງຕົວນີ້ເນາະ ຂ້າພະເຈົ້າຊິແປະໄວ້ໃນຄອມເມັນເນາະ, ທຸກຄົນສາມາດໄປ copy ໄປລອງຫຼິ້ນໄດ້ເນາະ. ຫຼັງຈາກນັ້ນໃຫ້ຄລິກສົ່ງ. ໂອເຄ ໄດ້ມາທີ່ຮຽບຮ້ອຍແລ້ວເນາະ. ເບິ່ງ ຫຼັງຈາກທີ່ເຮົາໃຫ້ມັນ Google ຕົວນີ້ຊ່ວຍຂຶ້ນສີໃຫ້ມັນແລ້ວເນາະ. ຕໍ່ໄປເຮົາຊິເອົາຮູບທີສອງມາລອງເບິ່ງວ່າມັນຊິໄດ້ບໍ່. ເອົາເປັນພາບທີ່ ເອົາເປັນຕົວນີ້ເນາະ ແລ້ວວາງຊຸດຄຳສັ່ງລົງໄປ ຄລິກສົ່ງ ກໍລໍຖ້າໃຫ້ Google ປະມວນຜົນເນາະ. ໃຊ້ເວລາບໍ່ດົນເນາະ ປະມານ 10 20 ວິນາທີເນາະ ມັນກໍໄດ້ເນາະ. ດຽວຂ້າພະເຈົ້າຊິເອົາຮູບຕົວເມື່ອກີ້ຫັ້ນມາປຽບທຽບວ່າມັນດີສ່ຳໃດເນາະ. ໂອເຄ ໄດ້ແລ້ວເນາະ ກໍດາວໂຫຼດເຂົ້າມາ. ໂອເຄ ນີ້ເປັນຮູບທີ່ຍັງບໍ່ທັນໃຫ້ AI ຊ່ວຍຂຶ້ນສີໃຫ້ເນາະ. ແລ້ວຫຼັງຈາກທີ່ເຮົາຂຶ້ນສີໃຫ້ມັນແລ້ວ ມັນກໍຈະເປັນແບບນີ້ເນາະ. ໄປເບິ່ງຮູບທີສອງກັນເລີຍ. ອັນນີ້ກໍເປັນອັນນ່າ ຮູບຕົ້ນສະບັບເນາະ. ຫຼັງຈາກທີ່ເຮົາໃຊ້ໂປຣແກຣມ Restore ແລ້ວ ຫຼືວ່າຂຶ້ນສີໃຫ້ມັນແລ້ວ ມັນກໍຈະເປັນແບບນີ້. ປຶ້ງ ເຫັນບໍ່? ມັນຊັດເຈນຂຶ້ນຫຼາຍເຕີບເນາະ. ໂອເຄ ສຳລັບຄລິບນີ້ກໍຈົບພຽງເທົ່ານີ້. ຖ້າຍັງຂັ້ນຕອນໃດທີ່ທ່ານຍັງບໍ່ທັນເຂົ້າໃຈ ຫຼື ບໍ່ສາມາດເຮັດໄດ້ ກໍຄອມເມັນໄວ້ໃຕ້ຄລິບນີ້ເນາະ. ດຽວຂ້າພະເຈົ້າຊິມາ ອະທິບາຍລະອຽດ ຫຼື ບອກວິທີການຕໍ່ໄປເນາະ. ໂອເຄ ຂອບໃຈ.